ທຸກພາກສ່ວນເບີກບານມ່ວນຊື່ນນຳກັນສຳລັບຄ່ຳຄືນມື້ນີ້ເນາະ ແລະ ສິ່ງທີ່ລືມບໍ່ໄດ້ ຂອບໃຈນາຍບ້ານ ທັນທາສີເຮົາ ຂອບໃຈນາຍບ້ານໄມ້ໝັ້ນເນາະ ມື້ນີ້ເພິ່ນກໍມາຢາມເຮົາເດ້ ຂອບໃຈເດີມື້ນີ້ເດີ ຂອບໃຈນາຍບ້ານຊຽງໝັ້ນເຮົາ ຢູ່ດີມີແຮງ ສຸກໆ ໝັ້ນໆ ຂອບໃຈນ້ອງຊາຍສົມຊາຍ ທາງຫ້ອງນາຍບ້ານເຮົາເດ້ເນາະ ທາງຜູ້ຈັດການບ້ານພັກມະນີວັນ ມື້ນີ້ມັນກໍມາຢາມເນາະ ມາຕົວຈິງສຽງຈິງ ທີ່ວ່າບໍ່ປະບໍ່ຖິ້ມ ທັງພີ່ທັງນ້ອງ ທັງບ້ານທາສີໄທເຮົາ ກໍຂອບໃຈເປັນພິເສດເນາະ. ກະພີ່ນ້ອງທາງທາສີ ທາງເມືອງບໍລິຄັນເນາະ ຢ່າລືມຢ່າພາດຫາໂອກາດໄປມ່ວນຊື່ນນຳກັນເດີພີ່ນ້ອງເດີ ໃນງານບຸນປະຈຳປີພີ່ນ້ອງວັງໄຮ ວັນທີ 5 ທີ 6 ເນາະ ທີມງານດົນຕີກ້ອງສຳພັນພວກເຮົາ ໄປຮັບໃຊ້ໃຫ້ຄວາມເບີກບານມ່ວນຊື່ນຕອບສະໜອງກັບພີ່ນ້ອງເຮົາເປັນກຽດທຸກພາກສ່ວນນຳກັນເນາະ. ຊ່ວງນີ້ມອບເປັນທີມງານສິລະປິນຈາກລູກຫຼານດົນຕີທາງກ້ອງສຳພັນ ມອບຄວາມເບີກບານມ່ວນຊື່ນຕອບສະໜອງພີ່ນ້ອງເປັນກຽດທຸກພາກສ່ວນ ມອບເປັນສຽງເພງຝາກໃຫ້ກັບພີ່ກັບນ້ອງທັງພີ່ນ້ອງທຸກໆພາກສ່ວນເນາະ. ເອົາ ພະນັກງານເຮົາເອົາໂຕະຕັ້ງທາງໜ້າອອກອີກບໍ່ໄດ້ເນາະ ພະນັກງານດົນຕີເຮົາ ເພາະວ່າມັນແອອັດທັງໝົດແຫຼະ ໃນບາງຄຳສັ່ງມາບອກຫຼາຍເທື່ອແລ້ວ ກະອະນຸຍາດບາງຄຳເນາະ ໃຫ້ເພິ່ນຍ້າຍໆອອກໃຫ້ບາດໜຶ່ງ ເພາະວ່າເນື່ອງຈາກວ່າສະຖານທີ່ມັນຄັບແຄບ ເພິ່ນຟ້ອນລຳວົງວ່າຊັ້ນຊະ ບ່ອນບ້ານເພິ່ນມັນຟ້ອນຫຼາຍວ່າຊັ້ນເດ້ ກະບໍ່ວ່າກັນເນາະ. ເອົາ ຊ່ວງນີ້ທີມງານດົນຕີເຮົາມອບເປັນສຽງເພງມອບໃຫ້ ຕອບສະໜອງໃຫ້ຄວາມເບີກບານມ່ວນຊື່ນ ຝາກໃຫ້ພີ່ນ້ອງເຮົາເປັນກຽດ ຢາມໆ ທັງບັນດາພີ່ນ້ອງເຮົາ ເບີກບານມ່ວນຊື່ນ ທີມງານສິລະປິນກ້ອງສຳພັນມອບໃຫ້ ພີ່ນ້ອງເບີກບານມ່ວນຊື່ນນຳກັນ ສິລະປິນຈັດໄປ.